ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ຕອນເຊົ້າກະລົງມາຢ້ຽມຢາມພີ່ອ້າຍເນາະ. ມື້ຄືນນີ້ເພາະວ່າລາວກະບໍ່ສຳບາຍຫັ້ນນະ ເຮົາກະເລີຍມີໂອກາດໄດ້ລົງມາຢ້ຽມພີ່ອ້າຍເນາະ. ໄປທຸກຄົນ ເຮົາລົງມາເບິ່ງວ່າລາວເປັນຈັ່ງໃດແລ້ວເນາະ. ມາ ມາ ດຽວຊິພາມາເບິ່ງ ລົງມາຢ້ຽມພີ່ອ້າຍ ເພາະວ່າລາວບໍ່ສຳບາຍມື້ຄືນນີ້. ມີໂອກາດແລ້ວກໍບ່າວສັກລົງມາຢ້ຽມແຕ່ເຊົ້າເນາະ. ນີ້ເຖົ້າພໍ່ນີ້ນະ ນີ້ຄືເຖົ້າພໍ່ ເຖົ້າພໍ່ຂອງບ່າວສັກເນາະ. ນີ້ ສະບາຍດີເຖົ້າພໍ່ ເຮັດຫຍັງລະ? ລ້ວນຂີ້ງົວ. ສະບາຍດີ ໃສ່ຄອກໄວ້ ສະບາຍດີ FC ເພິ່ນນີ້ຕິ. ສະບາຍດີ. ເປັນໃດ ຢູ່ດີມີແຮງບໍ່ເຖົ້າພໍ່? ຢູ່ດີມີແຮງຢູ່. ເພິ່ນກະຍັງແຂງຕຶງຕັງ ຕື່ນເຊົ້າມາເພິ່ນກະລຸກເຮັດວຽກເນາະ ເຮັດວຽກຕາມພາສາຜູ້ເຖົ້າເນາະ. ລ້ວນຂີ້ງົວ. ນີ້ກະມີແຕ່ລູກໆຫຼານໆ ພີ່ໆນ້ອງໆເນາະ. ນີ້ກະເປັນໃດ ຫຼານນ້ອຍ ອັນນີ້ກະລົງມາແຕ່ເດິກແທ້ ຫຼານນ້ອຍຂ້ອຍນີ້. ນີ້ ອັນນີ້ກະແມ່ໃຫຍ່ເນາະ ນີ້ແມ່ໃຫຍ່. ສະບາຍດີ. ແມ່ໃຫຍ່ຄືແມ່ຂອງສາວດອກດິນເນາະ ຄືແມ່ເຖົ້າຂອງບ່າວສັກເນາະ ນີ້ເນາະ. ເພິ່ນລົງມາຢ້ຽມຂອງອັນພີ່ອ້າຍຂອງບ່າວສັກເນາະ. ນີ້ເພິ່ນກະບໍ່ສຳບາຍ ມື້ຄືນເປັນຈັ່ງໃດ? ຟື້ນແດ່ລະບໍ່? ປາກເພິ່ນຍັງບ້ຽວຢູ່ ເພິ່ນວ່າ. ມື້ຄືນນີ້ບໍ່ຮູ້ວ່າຈັກເປັນຫຍັງເນາະ ເພິ່ນລົ້ມຕຶງເລີຍມື້ຄືນນີ້. ແລະແຂ້ງຂາເດ້ ເປັນຈັ່ງໃດແຂ້ງຂາ? ຂາເຂົາກະ ຕີງໄດ້ແດ່ລະບໍ່? ມື້ຄືນນີ້ເພິ່ນເປັນ ຈັກບໍ່ຮູ້ວ່າເປັນສາເຫດຫຍັງເນາະ ເພາະວ່າເຮົາພາເພິ່ນໄປກວດຕອນມື້ຄືນນີ້ກະ ເພິ່ນກະວ່າ ໝໍເພິ່ນກະວ່າປົກກະຕິເບິດທຸກຢ່າງເນາະ ແຕ່ບໍ່ຮູ້ວ່າຈັກເພິ່ນເປັນອີ່ຫຍັງ ຫຼືວ່າເປັນນຳເສັ້ນນຳຫຍັງຂອງເພິ່ນບໍ່? ແຂ້ງຂາກະຍັງຊາຍັງມຶນຢູ່ບໍ່? ບໍ່ໄດ້ຮູ້ເມື່ອໃດ. ຫຶ? ບໍ່ໄດ້ຮູ້ເມື່ອອີ່ຫຍັງ. ບໍ່ໄດ້ຮູ້ເມື່ອ. ບໍ່ໄດ້ເຈັບບໍ່ໄດ້ປວດ ບໍ່ໄດ້ຮູ້ເມື່ອອີ່ຫຍັງ ເປັນກ້ອນຫຍັງນີ້ ປາກກະບ້ຽວຫຍັງ ແຂງເຮົານີ້ເນາະ ມັນກະຊິມີແນວນີ້ກະບໍ່ຈັກ. ປາກແຂງນີ້ເນາະ ລາວວ່າຄັນຄ້າງຢາກແຂງໂລດ ລາວວ່າຈັ່ງຊີ້. ຈັກເປັນສາເຫດຈັ່ງໃດເນາະ. ລົງມາຢາມເພິ່ນກະວ່າໄຄແດ່ເນາະ. ເປັນໃດໝູອ້ວນນະ? ສະບາຍດີ FC ນີ້ຄືນ້ອງສາວຂອງບ່າວສັກເນາະ ນີ້ເນາະ. FC ເດີ. ເປັນໃດ ງາມບໍ່? ນ້ອງສາວຫຼ້າ. ງາມບໍ່ພີ່ນ້ອງ FC ທັງຫຼາຍ? ນີ້ກໍຄືລູກສາວເພິ່ນ ອັນນີ້ກໍຫຼານຂອງບ່າວສັກເນາະ. ນີ້ ສະບາຍດີ FC ຕິລະ. ສະບາຍດີນະແມ່ລູກ. ສະບາຍດີ. ນີ້ ເປັນໃດ ງາມຄືແມ່ຢູ່ຫັ້ນແຫຼະ ຫຼານນ້ອຍຂ້ອຍນີ້ນະ. ສະບາຍດີນະ ສະບາຍດີລູກ. ມີແຕ່ລູກແຕ່ຫຼານເນາະ. ໂອ້ ສະບາຍດີ FC ລູກຫຼານ ລູກຫຼານພໍ່ໃຫຍ່ຫຼາຍຄົນນີ້ຍັງມາບໍ່ພໍເດ້ນີ້ ຖ້າມາພໍຄົບເບິດນີ້ ຖືວ່າມ່ວນໄປຢ່າງໜຶ່ງອີກເນາະ. ລູກຫຼານເພິ່ນຫຼາຍ. ທຸຈ້າງາມ ທຸຈ້າງາມ ແບບນີ້ ເອົາມືອອກໄວ້ ທຸຈ້າງາມ ທຸຈ້າງາມ. ໂອ້ ເພິ່ນຄືນນີ້ກໍບໍ່ສະບາຍ ແລ້ວກໍເພິ່ນກໍບໍ່ຮູ້ວ່າເປັນສາເຫດຫຍັງ ແຕ່ວ່າເພິ່ນກໍໄດ້ແຮງແດ່ແຫຼະ ເພິ່ນວ່າ. ຄືລົງມາແຕ່ເຊົ້າແທ້ມື້ນີ້? ລົງມາຫຼິ້ນ. ມື້ຄືນນີ້ຄືບໍ່ລົງມາ? ມື້ຄືນ ຝົນຕົກ. ຝົນຕົກ. ຝົນຕົກເລີຍບໍ່ໄດ້ລົງມາ. ສາເຫດມື້ຄືນນີ້ກໍບໍ່ຮູ້ວ່າຈັກເປັນຫຍັງເນາະທຸກຄົນເນາະ. ພາລຽບໆທຸກຄົນມາເບິ່ງປີໃຫຍ່ເນາະທຸກຄົນ. ໂອ້ ພຸ້ນນະ ເຄືອມັນຄືບັກໃຫຍ່ເລີຍແທ້ນີ້ເນາະ. ປາດໂທ້ ເຄືອໝາກກ້ວຍໃຫຍ່ຕົວະນີ້. ໂອ້ ໂອ້ ກ້ວຍໃຫຍ່. ພໍ່ເພິ່ນເກືອບຕິດເນາະ. ໄປເບິ່ງເພິ່ນເກືອເປັດພຸ້ນ ເປັດນ້ອຍເພິ່ນກໍຈັກຍັງຈັກໂຕເດ້ ຄືເຫັນອອກມາລະ. ໂອ້ ເປັດໄກ່ເພິ່ນກະລ້ຽງໄປຕາມທຳມະຊາດເນາະ. ນັ້ນ ມີເປັດນ້ອຍ ເພິ່ນລ້ຽງເປັດນ້ອຍ. ໂອ້ ໂອ້ ພາກັນອອກໄປພຸ້ນເນາະ. ພຸ້ນນະ ໝູອ້ວນ ໝູອ້ວນ ສະບາຍດີນີ້ຕິເຮີ້ຍ. ຄືໄປເຫັນອອກຊ່ອງອັນເຂົາຢູ່ເລື້ອຍໆ ກໍຍັງຊິລະອາຍເຂົາຢູ່. ໜາວ ໂອ້ ມື້ນີ້ຝົນຕົກເນາະ ໂອກາດດີເດ້. ໂອ້ ໜາວເລີຍ. ຫຼານນ້ອຍຂ້ອຍ ສະບາຍດີເດີ. ຫຼານນ້ອຍຂ້ອຍສະບາຍດີ ສະບາຍດີນີ້ລູກ. ມື້ນີ້ບັນຍາກາດດີ ມື້ນີ້ຝົນກະຕົກ ມືດຟ້າຄຶ້ມຢູ່ມື້ນີ້ເນາະ ຝົນຕົກ ພາຍຸເຂົ້າເນາະ. ທົ່ງນາບ້ານເຮົານີ້ ທຳມະຊາດ ຕື່ນເຊົ້າມາຝົນຕົກມື້ນີ້. ເອົາ ຊ່ຳນີ້ແຫຼະ ຊິຂໍຈົບໄປຊ່ຳນີ້ກ່ອນເນາະທຸກຄົນເນາະ ເພາະວ່າຖ້າຮັບຊົມອີກຄລິບໜ້າເນາະທຸກຄົນເນາະ. ເອົາ ບາຍບາຍ.